ບາຍດີທຸກຄົນ, ພົບກັບຊ່ອງ BMF Channel ອີກເທື່ອໜຶ່ງເນາະ. ຄລິບນີ້ເຮົາຈະພາທຸກຄົນມາຊົມສະຖານທີ່ທ່ອງທ່ຽວບໍ່ໄກບໍ່ໄກເນາະ, ຢູ່ແຖວບ້ານພວກເຮົານີ້ເອງເນາະ, ບ້ານໂພນທອງເນາະ, ນີ້ເຂົາເອີ້ນບ້ານໂພນທອງ ນາອູມ. ເປັນແຫຼ່ງທ່ອງທ່ຽວທີ່ສວຍສົດງົດງາມອີກແຫ່ງໜຶ່ງເນາະ, ຢູ່ແຄມທາງລົດໃຫຍ່ເນາະ, ເຮົາ ເສັ້ນທາງໄຊຍະບູລີ ປາກລາຍເນາະ, ຜູ້ໃດໄດ້ໄປໄດ້ມາ ມາແວ່ເບິ່ງເດີ. ເປັນສະຖານທີ່ນ້ຳປຸ້ນເນາະ, ນ້ຳໃສເຢັນສະບາຍ. ຜູ້ໃດໄດ້ໄປໄດ້ມາ ມາແວ່ ຮັບຮອງວ່າບໍ່ຜິດຫວັງເນາະ. ເປັນສະຖານທີ່ທ່ອງທ່ຽວພັກຜ່ອນ. ເປັນນ້ຳປຸ້ນຈາກພື້ນເນາະ. ນີ້ ລອບໆກໍມີຮ້ານອາຫານ ຮ້ານກິນດື່ມເນາະ. ແຂກໄປໃຜມາ ມີບ່ອນຊົມວິວ, ຜູ້ຄົນໄດ້ອາບນ້ຳເຢັນສະບາຍເລີຍເນາະ. ເປັນນ້ຳປຸ້ນຈາກພື້ນດິນເນາະ, ນ້ຳປຸ້ນຈາກພູໃຫຍ່ພຸ້ນເນາະ, ພູແຕ່ເທິງພຸ້ນເນາະ, ໄຫຼບຸນພື້ນດິນມາເນາະ, ມາບຸນອອກຢູ່ນີ້ເລີຍ, ໄຫຼປ່ອງໃສ່ນ້ຳຍາມເນາະ ທ່ານຜູ້ຊົມເນາະ. ເປັນສະຖານທີ່ພັກຜ່ອນອີກບ່ອນໜຶ່ງເນາະ. ຝາກທຸກຄົນໄດ້ໄປໄດ້ມາ ມາແວະມາຢາມເດີ, ຮັບຮອງວ່າບໍ່ຜິດຫວັງດອກເນາະ. ມີບ່ອນພັກຜ່ອນ ມີບ່ອນກິນດື່ມ ພັກຜ່ອນຊິວໆ ຊົມວິວໄປພ້ອມເນາະ. ເປັນແຫຼ່ງທ່ອງທ່ຽວອີກບ່ອນໜຶ່ງເນາະ ທ່ານຜູ້ຊົມເນາະ. ຜູ້ໃດໄດ້ໄປໄດ້ມາ ມາແວ່ມາຊົມເດີ. ຢູ່ຕິດທາງໃຫຍ່ເນາະ ທາງເລກ 4B ເນາະ, ເສັ້ນທາງລະຫວ່າງປາກລາຍ ໄຊຍະບູລີເນາະ, ຢູ່ບ້ານໂພນທອງ ຫຼືວ່າບ້ານນ້ຳປຸ້ນເນາະ.